ໃນທ້າຍທິດຜ່ານມານີ້, ໜ່ວຍພັກຮາກຖານສະຫະພັນນັກຮົບເກົ່າແຂວງບໍລິຄຳໄຊ ໄດ້ເປີດປະດຳເນີນຊີວິດການເມືອງກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂຶ້ນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ພັນເອກ ຄຳສາຍ ພັນດານຸວົງ ເລຂາໜ່ວຍພັກ, ປະທານສະຫະພັນນັກຮົບເກົ່າແຂວງ, ມີສະຫາຍ ທອງເພັດ ວົງສາລີ ຮອງເລຂາໜ່ວຍພັກ, ຮອງປະທານສະຫະພັນນັກຮົບເກົ່າແຂວງ, ມີຄະນະຊຸກຍູ້ ແລະ ກວດກາໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂັ້ນແຂວງ, ມີພະນັກງານສະມາຊິກພັກ ແລະ ມະຫາຊົນທົ່ວຫ້ອງການສະຫະພັນນັກຮົບເກົ່າແຂວງເຂົ້າຮ່ວມຢ່າງພ້ອມພຽງ. ທີ່ປະຊຸມ, ສະຫາຍ ພັນເອກ ຄຳສາຍ ພັນດານຸວົງ ເລຂາໜ່ວຍພັກ, ປະທານສະຫະພັນນັກຮົບເກົ່າແຂວງ ພ້ອມດ້ວຍຄະນະ ໄດ້ຜັດປ່ຽນກັນຂຶ້ນເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນ ເປັນຕົ້ນ ຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳສັ່ງຂອງຄະນະປະຈຳພັກແຂວງ ວ່າດ້ວຍການເພີ່ມທະວີການກໍ່ສ້າງ ແລະ ກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອເປັນບ່ອນອີງໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃນການກວດກາຕີລາຄາ ການຈັດແບ່ງປະເພດສະມາຊິກພັກ ແລະ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ທາງດ້ານການເມືອງ, ແນວຄິດການຈັດຕັ້ງ, ດ້ານການຈັດຕັ້ງມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ເຮັດໃຫ້ສະມາຊິກພັກແຕ່ລະສະຫາຍກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ, ມີແບບແຜນວິທີເຮັດວຽກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ແກ້ໄຂຈຸດອ່ອນຂໍ້ຄົງຄ້າງໃນຕໍ່ໜ້າກໍຄືປັດຈຸບັນ. ທັງເປັນການກວດກາຕີລາຄາຄືນການນຳພາຊີ້ນຳຂອງຄະນະໜ່ວຍພັກໃນໄລຍະ 1 ປີຜ່ານມາ. ໃນການກວດກາຕີລາຄາຈັດແບ່ງປະເພດໜ່ວຍພັກ ແລະ ສະມາຊິກພັກສະຫະພັນນັກຮົບເກົ່າແຂວງ ສາມາດຈັດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ໃນກອງປະຊຸມ, ສະມາຊິກພັກແຕ່ລະສະຫາຍຍັງໄດ້ຜັດປ່ຽນກັນຜ່ານບົດສຳຫຼວດຕີລາຄາຈັດແບ່ງປະເພດສະມາຊິກພັກ, ພະນັກງານມີຄຳເຫັນກໍ່ສ້າງພັກ ເພື່ອເສີມຂະຫຍາຍດ້ານດີ, ແກ້ໄຂດ້ານອ່ອນ ແລະ ຂໍ້ຄົງຄ້າງໃຫ້ໝົດໄປເທື່ອລະກ້າວ.